ເອົາ ສະບາຍດີແຟນເພງ ແລະກະ FC ອາຈານຫຼັງ ແສງອຳພອນເນາະ. ໃນນາມຄຳປານກະເປັນນັກຮ້ອງລຸ້ນລູກລຸ້ນຫຼານເພິ່ນເນາະ. ມື້ເຊົ້ານີ້ຄຳປານກະເລື່ອນເຟສພີ່ນ້ອງ ເຫັນຫຼາຍຄົນແຊ ເຫັນຫຼາຍຄົນເອົາລົງເຟສບຸກພີ່ນ້ອງ. ອາຈານເພິ່ນໄດ້ເສຍຊີວິດຈາກພວກເຮົາໄປແລ້ວພີ່ນ້ອງ. ປາ ຕົກໃຈຂະໜາດພີ່ນ້ອງເນາະ. ເຮົາໄດ້ເສຍຄົນທີ່ວ່າສຳຄັນໃນວົງການບັນເທີງ ເພງລູກທຸ່ງລາວບ້ານເຮົາພີ່ນ້ອງ. ເພິ່ນເປັນທັງອາຈານ ແລ້ວກໍເປັນທັງນັກຮ້ອງ ເປັນນັກແຕ່ງເພງໃຫ້ຫຼາຍໆຄົນຮ້ອງ ຈົນມີຊື່ສຽງໂດ່ງດັງໃນສັງຄົມລາວເຮົາພີ່ນ້ອງ. ມື້ນີ້ພວກເຮົາກໍໄດ້ເສຍຄົນທີ່ສຳຄັນຈາກພວກເຮົາໄປພີ່ນ້ອງ. ສະນັ້ນພວກເຮົາກໍພ້ອມກັນໄວ້ອາໄລໃຫ້ອາຈານເພິ່ນເນາະ ໄປສູ່ສະຫວັນສັນຟ້າໃຫ້ມີຄວາມສຸກເດີອ້າຍເດີ. ແຕ່ວ່າເພິ່ນນີ້ອາຍຸ 49 ປີ ແຕ່ວ່າສຽງເພິ່ນຍັງດີພີ່ນ້ອງ ຍັງບໍ່ແຕກເທື່ອເນາະ. ເພິ່ນຮ້ອງເພງ ເພງລຳບໍ ເພງລູກທຸ່ງອີ່ຫຍັງອອກມາກໍມ່ວນຄືເກົ່າພີ່ນ້ອງ. ກໍຫຼາຍຄົນທີ່ວ່າຊື່ນຊົມ ແລະກໍມັກຜົນງານຂອງເພິ່ນເນາະ. ແຕ່ວ່າເສຍດາຍພີ່ນ້ອງເນາະ ທີ່ວ່າອາຍຸເພິ່ນສັ້ນພີ່ນ້ອງ ກະຫຼີກລ່ຽງບໍ່ໄດ້ເນາະພີ່ນ້ອງເນາະ. ເຖິງວ່າເພິ່ນຈະຈາກເຮົາໄປ ແຕ່ຜົນງານຄວາມດີຄວາມງາມຂອງເພິ່ນທີ່ສ້າງໄວ້ໃຫ້ສັງຄົມລາວເຮົາ ເຮົາກະຈະບໍ່ປະບໍ່ລືມເພິ່ນ. ເຮົາກະຈະເອົາບົດຮຽນ ເອົາຜົນງານຂອງເພິ່ນມາເປັນແຮງບັນດານໃຈ ເອົາຜົນງານຂອງເພິ່ນມາສິດສອນສັງຄົມໃນວົງການບັນເທີງ ລຸ້ນລູກໆ ລຸ້ນຫຼານໆ ທີ່ຈະມາສືບທອດເອົາບົດຮຽນຂອງອາຈານເພິ່ນຕໍ່ໆໄປເນາະ. ສະນັ້ນເຮົາກໍຮ່ວມໄວ້ອາໄລໃຫ້ອາຈານເພິ່ນ ແລ້ວກໍຂໍສະແດງຄວາມເສຍໃຈມາຍັງຄອບຄົວຍາດຕິພີ່ນ້ອງໝົດສູ່ຜູ້ສູ່ຄົນເດີ. ມື້ນີ້ກຳປານກໍ ໂອ້ ຕົກໃຈເນາະ ໃນນາມກຳປານກໍເປັນນັກສິລະປິນທີ່ວ່າເປັນລຸ້ນລູກລຸ້ນຫຼານເພິ່ນຫັ້ນແຫຼະເນາະ. ແຕ່ວ່າກຳປານກໍບໍ່ຄ່ອຍໄດ້ເຫັນໜ້າເພິ່ນດອກ ແຕ່ວ່າເຫັນແຕ່ຜົນງານ. ແຕ່ວ່າເພິ່ນກໍຢູ່ທາງພາກໃຕ້ ກຳປານກໍຢູ່ທາງພາກເໜືອເນາະ ກໍເລີຍບໍ່ມີໂອກາດມາເຫັນກັນ. ແຕ່ກຳປານກໍຕິດຕາມຜົນງານເພິ່ນເນາະ ເພງໃດອອກມາກໍມ່ວນຕິດຫູຕິດໃຈຫຼາຍໆຄົນທີ່ຟັງຜົນງານຂອງເພິ່ນເນາະ. ສະນັ້ນພວກເຮົາກໍພ້ອມກັນໄວ້ອາໄລໃຫ້ອາຈານເພິ່ນ ໄປສູ່ສະຫວັນສັນຟ້າໃຫ້ມີຄວາມສຸກ ແລະເຮົາກໍໝົດສູ່ຜູ້ສູ່ຄົນກໍເອົາຄວາມງາມຄວາມດີຂອງເພິ່ນສ້າງໄວ້ມາເປັນແຮງບັນດານໃຈ ແລະກໍເປັນບົດຮຽນ ສືບທອດຜົນງານຂອງເພິ່ນຕໍ່ໆໄປ. ເອົ້າ ຂໍຂອບໃຈມາຍັງ ອັນນ່າ FC ອັນນ່າ ອາຈານຫຼັງ ແສງອຳພອນ ແລະກໍແຟນເພງໝົດສູ່ຜູ້ສູ່ຄົນເດີ. ບາຍບາຍ.